ເຟນີ້ຄືບໍ່ເກັບເອົາເນາະ ມັນແກ່ແລ້ວເດ້ຫັ້ນ ເກັບເອົາເດີ. ໂດຍ. ບັດ ໃຫ້ມັນເຫຼືອງໆແດ່ວ່າຊິຕາກ. ສະໄໝເກັບເອົາ ໃຫ້ໄປຕາກມັນຫັ້ນ ເອົາໝາກແຫ້ງມັນຫັ້ນກໍໄດ້ຢູ່. ໂດຍ. ເກັບໄປຕາກ ໝາກແຫ້ງແພງກວ່າເດ້. ຮະ? ວ່າໝາກແຫ້ງແພງກວ່າ. ແພງກວ່າແລ້ວໝາກແຫ້ງ. ໂອ້ຍ ຝົນນີ້ກໍໄດ້ ຈັກເມັດລາວວ່າ ບໍ່ ເນາະ ເຮືອນນະ ໃຜເຊັດ ເຮືອນນ້ອງເດີມເດ້ 5 ຄູນ 6. 5 ຄູນ 6. 5 ຄູນ 6. ເພິ່ນຊິຕັ້ງໄວ້ຈັ່ງຊີ້ບໍ່? ໄມ້ເພິ່ນກໍ 5 ແມ່ນບໍ່? 5 ແມັດເອງ. 5 ແມັດ. 5 ແມັດ. ບັດລົກຄົມລາຄາເດ້ ເພິ່ນເວົ້າແລ້ວວ່າ ອ້າຍແດງເວົ້າແລ້ວ ຫຼືຍັງ ຫຼືເພິ່ນໃຫ້ມາເບິ່ງກ່ອນ? ຮຽບຮ້ອຍແລ້ວ ແລ້ວຄ່າສ້າງ ເພິ່ນວ່າແຫຼະ ອັນນີ້ເທົ່າໃດເພິ່ນວ່າ? ແລກໆ ກະ 18 ລ້ານ. ແລກໆ 18 ລ້ານ ບັດຫຼັງໆ ບໍ່ ເພິ່ນຈະໄດ້ 16 ລ້ານ. 16 ລ້ານ ໃຫ້ເຮັດດົນ. ສະບາຍດີຄືກັນເດີ ອ້າຍແດງເດີ. ໂດຍໆ ສະບາຍດີ. ໂອ້ ຮູ້ບໍ່? ມື້ນີ້ອ້າຍແດງລາວມາເບິ່ງໄມ້ເບິ່ງຕອກ ວ່າທີ່ຈະສ້າງບ້ານໃຫ້ນ້ອງກະເດີຍເນາະ ພໍ່ແມ່ພີ່ນ້ອງເນາະ. ນີ້ແຫຼະຄືໄມ້ລາວ ນີ້ ໄມ້ນີ້ໜ້າຈະໃຊ້ໄດ້ຢູ່ລາວວ່າ ຕົວໃດທີ່ວ່າບໍ່ໄດ້ກະພຸ້ນແຫຼະ ບັດລົງມືທຳພຸ້ນແຫຼະພີ່ນ້ອງເອີຍ ລົງມືເຮັດພຸ້ນແຫຼະ ຈຶ່ງມາເບິ່ງກັນອີກຕື່ມ ວ່າຕົວໃດທີ່ມັນບໍ່ໄດ້ກໍບໍ່ໄດ້ໃຊ້. ມື້ນີ້ທາງຊ່າງເພິ່ນມາເບິ່ງ ມາເບິ່ງບ່ອນທີ່ຈະສ້າງບ້ານນັ້ນເອງນະພີ່ນ້ອງເນາະ. ແຕ່ກ່ອນຢູ່ໃສແຕ່ກ່ອນ? ກ່ອນມັນຢູ່ພຸ້ນ ຢູ່ບ້ານຫົວເຊ ຫົວເຊ ບໍ່ໄດ້ເມຍບໍ່ສະບາຍ ບໍ່ກັບຢູ່ບ້ານພຸ້ນ ກັບມາແຕ່ຫັ້ນມັນທຸກແຮງ ມາຢູ່ນຳຫວຽດນີ້. ຢູ່ນຳຫວຽດ. ແມ່ເຈົ້າບໍ່ສະບາຍ ເຕັມຕົນເຕັມໂຕນະ ຕຸ່ມ ຂຶ້ນແຮງ ບັດແລ້ວຈຶ່ງມາຕັ້ງຢູ່ນີ້ບ້ານຫັ້ນ. ເນາະ ກໍທາງອ້າຍແດງເພິ່ນກໍວ່າມື້ອື່ນມື້ຮືຈຶ່ງຊິມາລົງມື ຖ້າວ່າຝົນບໍ່ຕົກ ກໍເພິ່ນຈະລົງມືມື້ອື່ນມື້ຮື ຖ້າອີກ 2 ວັນ ພີ່ນ້ອງເອີຍເນາະ ເພິ່ນກໍ ໄປ ພີ່ນ້ອງເອີຍ ອອກຈາກບ້ານນ້ອງບ້ອງ ເຂົ້າສູ່ມາບ້ານນ້ອງກະເດີຍເນາະ ພໍ່ແມ່ພີ່ນ້ອງເນາະ. ບັນຍາກາດລະຫວ່າງທາງ ຖ່າຍໃຫ້ພີ່ນ້ອງໄດ້ເບິ່ງ ເຂົ້າເສັ້ນທາງໄປຍັງບ້ານນ້ອງກະເດີຍ. ໂອ້ໂຕ ເພາະວ່າມື້ນີ້ໄດ້ມີຂ່າວດີເນາະ ພໍ່ແມ່ພີ່ນ້ອງເນາະ ທາງບ້ານນ້ອງກະເດີຍ. ໂທ້ ບ້ານນ້ອງກະເດີຍເພິ່ນຈະໄດ້ມີຂ່າວດີ ໄດ້ຮັບຂ່າວດີ ໄດ້ຍິນວ່າທາງອ້າຍແດງເພິ່ນຊິມາເຮັດບ້ານໃຫ້ນ້ອງໃໝ່ ພີ່ນ້ອງເອີຍ. ໂອ້ໂທ້ ນີ້ແຫຼະ ໂອ້ໂຫ ມາຮອດແລ້ວ ບາດນີ້ຝົນກໍຕົກເລີຍພີ່ນ້ອງເອີຍ. ຕອນນີ້ເບື້ອງນີ້ຝົນກໍລິນເລີຍຢູ່ ບໍ່ຢຸດບໍ່ເຊົາ. ໂອ້ ກະເດີຍຢູ່ບໍ່? ໂອ້ຍ ໂຕ ພີ້ ພີ້ແຫຼະ ຝົນພຸ້ນພີ່ນ້ອງເອີຍ ທາງນັ້ນ ຝົນກໍໄດ້ມາອີກແລ້ວ ຝົນນີ້ກໍໄດ້ ໂອ້ຍ ບໍ່ຢຸດບໍ່ເຊົາພີ່ນ້ອງເອີຍ. ພີ້ແຫຼະ ໝ່ອງເຂົາເຈົ້າຊິເຮັດບ້ານໃໝ່ໃຫ້ເພິ່ນ ຫຼືວ່າເຮືອນຫຼັງໃໝ່ ພີ່ນ້ອງເອີຍ. ຝົນນີ້ກໍໄດ້ ປູ້ໂທ້ ຝົນລິນຕະຫຼອດທາງນີ້ ຕົກຕະຫຼອດ ບໍ່ຈັກຊິເຮັດຈັ່ງໃດແລ້ວບາດນີ້. ນີ້ກໍຄືໝ່ອງນີ້ແຫຼະ ມີຂ່າວດີທີ່ວ່າຈະໄດ້ສ້າງບ້ານໃໝ່. ພຸ້ນ ລາວຢູ່ທາງພຸ້ນ ພຸ້ນ ປູ້ໂທ້ ບາດນີ້ ພີ່ນ້ອງເອີຍ ຝົນຕົກຕະຫຼອດເນາະ ບ້ານເຈົ້ານີ້. ພີ່ມາຢູ່ທາງນີ້ມາ. ຝົນລິນຕະຫຼອດພີ່ນ້ອງເອີຍ. ເອົາ ຕິດໄມແດ່ບາດນີ້. ສະບາຍດີຜູ້ໃຫຍ່ ສະບາຍດີ ບ່າວໂກ້ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນ ສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະ ບ້ານເຮົາ ຂໍສະບາຍດີ ສະຫວັດດີສູ່ຄູ່ສູ່ຄົນ. ບາດນີ້ພີ່ນ້ອງເອີຍ ກຽມເຮັດອັນນີ້ນະເນາະ. ໂດຍ. ທາງມື້ເຊົ້ານີ້ບໍ່ນີ້ ຫຼືມື້ວານນີ້? ມື້ເຊົ້າ. ມື້ເຊົ້ານີ້. ໂດຍ. ພີ່ນ້ອງເອີຍ ຝົນນີ້ກະຕົກເລີຍຢູ່. ໂອ້ ບໍ່ຢຸດບໍ່ເຊົາ ຊິເຮັດໄດ້ບໍ່ເດ້ແນວນີ້? ຕົກຕະຫຼອດ. ເອີ ຕົກຕະຫຼອດ. ອັນນີ້ເປັນດິນຂອງພວກນ້ອງເອງບໍ່ ບ່ອນນີ້ນີ້? ໂດຍ. ອໍ ກາເຟນີ້ຄືບໍ່ເກັບເອົາເນາະ ມັນແກ່ແລ້ວເດ້ຫັ້ນ ເກັບເອົາເດີ. ໂດຍ. ບັດ ໃຫ້ມັນເຫຼືອງໆແດ່ວ່າຊິຕາກ. ສະໄໝເກັບເອົາ ໃຫ້ໄປຕາກມັນຫັ້ນ ເອົາໝາກແຫ້ງມັນຫັ້ນກໍໄດ້ຢູ່. ໂດຍ. ເກັບໄປຕາກ. ໝາກແຫ້ງແພງກວ່າເດ້. ຮະ? ວ່າໝາກແຫ້ງແພງກວ່າ. ແພງກວ່າແລ້ວໝາກແຫ້ງ. ຝົນນີ້ກໍບໍ່ຢຸດບໍ່ເຊົາພີ່ນ້ອງເອີຍ ຈັກຊິເຮັດ. ທາງອ້າຍແດງເພິ່ນກໍຍັງບໍ່ທັນໄດ້ມາ ເພາະວ່າມື້ນີ້ຕາມທີ່ໄດ້ຍິນບ່າວນົງລາວວ່າ ຈະມີຊ່າງແດງເພິ່ນຈະມາເບິ່ງລາຍລະອຽດເນາະ ພໍ່ແມ່ພີ່ນ້ອງເນາະ ວ່າເບິ່ງວ່າໝ່ອງໃດແດ່ທີ່ຊິເຮັດໄດ້ ແລ້ວໝ່ອງໃດແດ່ທີ່ມັນບໍ່ໄດ້ກໍຈະໄດ້ຖາງ ຈະໄດ້ແປງ ເລື່ອງໄມ້ເລື່ອງຕອກກໍມີຢູ່ ແຕ່ບໍ່ຫຼາຍ ແລະ ເລື່ອງງົບກະທາງບ່າວຕູນກັບບ່າວນົງພີ່ນ້ອງເອີຍເນາະ ເພິ່ນມີທາງຜູ້ໃຫຍ່ ທາງເພິ່ນສອງຄົນພີ່ນ້ອງເອີຍເນາະ. ໂທ້ ຝົນນີ້ກໍບໍ່ຢຸດບໍ່ເຊົາ. ຝົນຕົກເລີຍເນາະທາງນີ້ເນາະ. ໂດຍ. ກາງຄືນກໍຕົກບໍ່? ຕົກ. ຕົກຄືກັນ. ໂດຍ. ພີ່ນ້ອງເອີຍ ໂອ້ຍ ຍາກແລ້ວເດ້ບາດນີ້ ລຳບາກແຫຼະບາດນີ້. ພຸ້ນໄປຢູ່ເບື້ອງພຸ້ນໄປ ພຸ້ນ ພຸ້ນໄປຢູ່ເບື້ອງພຸ້ນ. ໂອ້ຍ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ເອີ ໄດ້ພີ່ມາຢູ່ເບື້ອງນີ້. ເອີ ນີ້ ເບິ່ງນີ້ພີ່. ໂອ້ຍ ປານນີ້ແຫຼະ. ນີ້ຈະມາຢູ່ນີ້ນີ້. ຍາກພີ່ນ້ອງເອີຍ. ໂອ້ ກໍຄືອ້າຍແດງລະບໍ່ ຊິມາເບິ່ງນີ້ແມ່ນບໍ່? ໂດຍ. ທາງອ້າຍແດງລາວພີ່ນ້ອງເອີຍ ຊິມາເບິ່ງທີ່ຈະປຸກເຮືອນ ຫຼືວ່າຈະສ້າງເຮືອນນັ້ນເອງພີ່ນ້ອງ ໝ່ອງນີ້. ທາງຈັກຄົນນີ້? ຫຼາຍຄົນ. ພີ່ນ້ອງບໍ່ມາຊ່ອຍ? ໂດຍ. ອໍ ທາງມື້ເຊົ້ານີ້ເນາະ. ໂດຍ. ແຂ່ງຝົນເລີຍບໍ່? ມີຝົນຢູ່ບໍ່ມື້ເຊົ້ານີ້? ຝົນຄືກັນ. ແຂ່ງຝົນເລີຍ. ອັນນັ້ນມັນຄອກອີ່ຫຍັງຫັ້ນນະ? ຄອກໄກ່. ຄອກໄກ່. ໂດຍ. ເອີ ຄອກໄກ່ ແຕ່ໄກ່ບໍ່ມີ. ແຕ່ໄກ່ບໍ່ມີ. ມີແຕ່ ບໍ່ມີໄກ່ ສອງໂຕ. ບໍ່ມີພໍໂຕ. ໂທດ. ນີ້ແຫຼະໝ່ອງທີ່ວ່າຈະສ້າງເຮືອນພີ່ນ້ອງ. ທີ່ເຫຼືອກໍແມ່ນວ່າຖ້າທາງບ່າວຕຽງລາວມາ ໃຫ້ລາວເບິ່ງ ໝ່ອງໃດທີ່ວ່າມັນສູງມັນໂນນກໍຂຸດລົງ. ໂອ້ ກິນເຂົ້າກິນນ້ຳແລ້ວ? ໂດຍ. ສະແດງດິນໂຕນີ້ແມ່ນດິນຂອງນ້ອງເອງເນາະ ບັດນີ້ເນາະ? ໂດຍ. ອໍ ຝົນກໍຕົກພີ່ນ້ອງເອີຍ ເຮັດຫຍັງກໍບໍ່ໄດ້. ທີມງານເຮົາກໍເຮັດຫຍັງກໍບໍ່ໄດ້ ມາອັບເດດຊື່ໆ ພີ່ນ້ອງເອີຍ. ຝົນຕົກເລີຍຢູ່. ບ່າວຕູນມາຖ່າຍມື້ເຊົ້ານີ້ເນາະ? ໂດຍ. ໝາກກາເຟລາວ ບັດແລ້ວນ້ອງເກັບເດີ ໝາກກາເຟເດີ. ໂດຍ. ເກັບແລ້ວມາຕາກ ຖ້າໄດ້ໄປຂາຍບັດນີ້. ຕົວແຫ້ງເຂົາກໍຊື້ຢູ່ຕິ ຕົວແຫ້ງອະ? ຊື້ ໝາກແຫ້ງແພງກວ່າ. ໝາກແຫ້ງແຮງແພງເນາະ ໝາກແຫ້ງ ໝາກແຫ້ງໄປຕາກເອົາ. ໂອ້ ສະບາຍດີເດີບ່າວນົງ. ສະບາຍດີ. ສະບາຍດີພີ່ນ້ອງ. ຝົນກະເຮັດຫຍັງບໍ່ໄດ້ແລ້ວນີ້ ເຮັດຫຍັງກໍບໍ່ໄດ້ບັດນີ້ ຝົນຕົກເລີຍຢູ່ເດ້. ຟ້ອນແຫຼະ ຝົນຕົກແຮງຟ້ອນ. ຟ້ອນຈັ່ງໃດບັດນີ້ນີ້. ທາງອ້າຍແດງລາວກໍຍັງບໍ່ທັນໄດ້ມາຊ້ຳ ຍັງຖ້າຢູ່. ອ່ະ ເບິ່ງໃໝ່ ຍ້ອນພວກນີ້ນະຝົນຕົກ ຍ້ອນພວກນີ້ອີກແລ້ວ ມາເບິ່ງຜູ້ບ່າວ ກໍເລີຍຝົນຕົກເລີຍ. ໂອ້ຍ ພີ່ນ້ອງເອີຍ ຝົນນີ້ກໍໄດ້ ພຸ້ນທາງນັ້ນແຮງໆ ຝົນນີ້ກໍໄດ້ ອູ້ ກາເຟນີ້ໝາກໃຫຍ່ເຕີບ ກາເຟນີ້ ບໍ່ຕ້ອງໃສ່ໄມ້ຊະ ເອົາສົດໆເລີຍວ່າ. ເອີ ມັນກໍໄດ້ເດ້. ເອີ ບໍ່ວ່າ ເຫຼືອເຟືອ. ໂກໂປ DJI ມັນດູດໄດ້ ສ່ຳນີ້ກໍດູດໄດ້ ດູດ ຍັງດູດສຽງຫັ້ນ ດູດໂລດ ດູດແຮງ. ໂອ້ຍ ຝົນນີ້ກໍໄດ້ ຈັກເມັດລະວະ ບໍ່ ເອີ ນ້ອງ ເພື່ອນນະ ເຂົາເຊັດ ເພື່ອນນ້ອງເດີມເດ້ 5 ຄູນ 6 5 ຄູນ 6. ເອີ 5 ຄູນ 6 ເພິ່ນຊິຕັ້ງໄວ້ຈັ່ງຊີ້ບໍ່? ເອີ ໄມ້ເພິ່ນກໍ 5 ແມ່ນບໍ່? 5 ແມັດເອງ 5 ແມັດ 5 ແມັດ. ທາງພໍ່ເພິ່ນວ່າວານນີ້ 5 ແມັດ ໄມ້ຄາງ. ເອີ ກໍເລີຍວ່າເຮັດໄມ້ ເຮັດເຮືອນ 5 ຄູນ 6 ເຮັດເຮືອນ 5 ຄູນ 6 ແລ້ວບັດນີ້ທາງຮັບ ແມ່ນວ່າອ້າຍແດງຮັບ. ໂດຍ. ຊ່າງແດງ ຊ່າງແດງ ຊ່າງເກົ່າ. ໂດຍ. ຊ່າງເກົ່າ ຊ່າງເດີມ. ຮະ? ລໍນີ້ ລໍນີ້. ເອີ ຊ່າງຊິໄດ້. ໃຫ້ເພິ່ນມາເຮັດ. ເອີ. ໂອ້ຍ ຄົນໜຶ່ງກໍໄດ້ມາຢູ່ເບິ່ງເຊົາ ເຮັດຈັ່ງໃດເຮົາບາດນີ້? ຝົນກໍບໍ່ເຊົາເດ້ ບໍ່ປຽກບໍ່? ຝົນ. ໂອ້ ຝົນນີ້ ໂອ້ຍ ແຮງໆ ແຮງໆ ມາບາດນີ້ ໂອ້ ເອົາແຫຼະ ຢ່າມາຫາລູກຄົນນີ້ນະ ຫຼົບເຂົ້າໃນ ບັດລົດຄົມລາຄາເດ້ ເພິ່ນເວົ້າແລ້ວວ່າ ອ້າຍແດງເວົ້າແລ້ວ ຫຼືຍັງ ຫຼືເພິ່ນໃຫ້ມາເບິ່ງກ່ອນ? ຮຽບຮ້ອຍແລ້ວ ແລ້ວ ຄ່າສ້າງ ເພິ່ນວ່າແຫຼະ ອັນນີ້ເທົ່າໃດເພິ່ນວ່າ? ແລກໆ ກະ 18 ລ້ານ ແລກໆ 18 ລ້ານ ບັດຫຼັງໆ ບໍ່ ເພິ່ນຈະໄດ້ 16 ລ້ານ 16 ລ້ານ. ເອີ ເອີ ໄມ້ກະໄມ້ເລົາແນ່ເນາະ ໄມ້ອ້າຍແດງແນ່ເນາະ ແລ້ວກະໄມ້ອັນນີ້ແນ່. ບໍ່ ມີແຕ່ໄມ້ນ້ອງ ນ້ອງເລີຍ. ລາວເອງບໍ່? ຄົບເບິດເລີຍບໍ່? ໂອ້ ຄົບໄປເດ້. ຊື້ຕື່ມຍັງໜ້ອຍໜຶ່ງ ຊື້ກະບໍ່ຫຼວງບໍ່ຫຼາຍດອກ ໄມ້ແປ້ນກັບໄມ້ເຊັນ. ໄມ້ 48 ນັ້ນແຫຼະ. ເອີ ກະສັງກະສີເດ້? ສັງກະສີແຫຼະ ກັບໂຕນັ້ນແຫຼະ. ອໍ ໂຕນັ້ນບໍ່ຟ້າວເວົ້າ. ເອີ ສັງກະສີ ວົງປະຕູ ປົງອີ່ຫຍັງ ມັນຍັງບໍ່ທັນເວົ້າເດ້. ເອີ ເອົາງ່າຍໆ ກໍຄືເອົາຕັ້ງກ່ອນເນາະ ເອົາຕັ້ງກ່ອນ ເຮືອນນີ້ເອົາຕັ້ງກ່ອນ ແລ້ວຈຶ່ງວ່ານຳຫຼັງ. ອີ່ຫຍັງຈຶ່ງວ່າກັນ ວ່າມີງົບບໍ່ ທາງເບົາໂກກະ ເອີ ປະສານເບິ່ງວ່າຜູ້ໃຫຍ່ເພິ່ນມີບໍ່ກະ. ໂດຍ ໂດຍ. ວ່າມີແຕ່ເບົານົງກັບເບົາຕູນ ພີ່ນ້ອງເອີຍ. ອໍ ເຮືອນລາວນີ້ ຫຼາຍນີ້ຄືທາງເບົາຕູນແຫຼະ ຄ່າສ້າງເດ້ 16 ລ້ານ. ໂດຍ ໂດຍ. ມີແຕ່ 2 ລ້ານ. ເອົາໄປເລີຍ. ວ່າເງິນ ເພິ່ນວ່າສົມທົບນະເດ້. ແຕ່ມາ ມີແຕ່ມາອັບເດດນຳກັນນັ້ນແຫຼະ ຊ່ອຍເລັກໆນ້ອຍໆ ທາງແດງເພິ່ນ ຊ່ອຍກັນ. ເອົາມາບໍ່ຈັກ ກໍມາແລ້ວບໍ່ຈັກຫັ້ນ. ຝົນນີ້ກໍ ໂອ້ຍ ບໍ່ຢຸດບໍ່ເຊົານີ້ ຖ້າລະມາກໍມີແຕ່ມາເບິ່ງຊື່ໆກ່ອນ ມາເບິ່ງມາອັນນີ້ ຈັດແຈກ. ແຕ່ວ່າເຮືອນນີ້ຍັງບໍ່ທັນຮູ້ເນາະ ວ່າຊິຕັ້ງແບບໃດ. ແບບເຮືອນເດີມໆ ນັ້ນແຫຼະ ຊິຕັ້ງມາເບິ່ງນີ້ນະ ເດີມນັ້ນນະ. ເອີ ຕາມເບິ່ງ ແຕ່ວ່າບໍ່ໄດ້ຊື້ແມັບມາເພິ່ນ. ແມ່ນບໍ່ ລາວມາສົ່ງຢູ່ ສົງໄສຢູ່. ໂອ້ຍ ປຽກອະ ເອົາຕູນເລີຍ ແມ່ນບໍ່? ສົງໄສຢູ່ ບ່າວຕູນຢູ່ບໍ່? ໄອ້ແດງມາ ໂອ້ ແຂ່ງຝົນເລີຍເນາະ. ມາຈັກຄົນແລ້ວບັດນີ້? ສອງຄົນ ແຂ່ງຝົນມາເລີຍ. ເອີ ເຮັດ ກັນຝົນມາເລີຍບາດນີ້. ໂອ້ ຂ້ອຍກໍໃສ່ເສື້ອກັນຝົນຄືກັນນະບາດນີ້. ມັນເປັນແລ້ວ. ໂອ້ ແທ້ໆ ບໍ່ໄດ້ຂ້ອຍນີ້. ໂອ້ ສະບາຍດີເດີ ມາອີກແລ້ວເນາະ ເຈີກັນອີກແລ້ວ. ຝົນຕົກເລີຍເນາະ. ຕົກຂອງຍາມັນບໍ່ຕົກກັນ. ໂອ້ຍ ມັນຊິພໍຂ່າວ ຝົນເຊົາ ເຊົາ ຈະນອນກໍຕົກອີກ. ຄັນແລ້ວຊິຕົກອີກ ນີ້ ຕົກຕະຫຼອດນະ ຝົນນີ້ກໍໄດ້. ເອົາ ບາດນີ້ ຄືອອກໄປຮອດພຸ້ນໂລດ ຄືອອກເສົາໄອ້ສັງ ເບິ່ງມັນໄດ້ບໍ່ ບໍ່ໄດ້ກໍຊິ ເບິ່ງຕົວໃດມັນໄດ້ ເສົາຕົວທີ່ໄດ້ຢູ່ບໍ່ ຕົວບໍ່ໄດ້ກໍຊື້ໃໝ່. ເອົາເງິນໂລດເດີ ເບິ່ງກໍເດີ ເອົາຈະໄດ້ກໍເປັນກົບອີ່ຫຍັງ. ບາດນີ້ ຝົນນີ້ກະຢຸດບໍ່ເຊົາ. ແກ້ຢູ່ເທິງ ຄືຊິໄດ້ຢູ່ເນາະ ແກ້ຂຶ້ນໂລດຕົວເທິງຫັ້ນ. ນີ້ ນີ້ເອົາຢູ່ໃນພຸ້ນ. ຢູ່ໃນ ເອົາຢູ່ໃນ ແຕ່ມັນປຽກຕົວນັ້ນແຫຼະ. ໃສ່ເສື້ອຢູ່ໃນ ຢູ່ໃນ ດັງກລາງປະມານກັບເນາະ ກວ້າງ ປຽກພີ່ນ້ອງເອີຍ ຝົນກໍລິນເລີຍ ວ່າຊິບໍ່ໄດ້ມາແຫຼະ ຝົນລິນເລີຍເນາະ. ແມ່ນ ທັງ ທາງນັ້ນແຫ້ງບໍ່ທາງນັ້ນ? ທັງຮ້ອນທັງລົມ. ທາງນີ້ ລົມກໍພັດເລີຍຢູ່. ສະບາຍດີເດີ ໄດ້ເດີ. ໂດຍ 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 ສະບາຍດີ. ດົນບໍ່ເຫັນໜ້າເຫັນຕາພີ່ນ້ອງເອີຍ. ແມ່ນ FC ກໍເຫັນດົນແລ້ວ ແດງ ບໍ່ໄດ້ເຫັນໜ້າເຫັນດົນ. ສະບາຍດີຄືກັນເດີ ອ້າຍແດງເດີ. ໂດຍ ໂດຍ ສະບາຍດີ. ໂອ້ ຮູ້ບໍ່? ແມ່ນຫຍັງ? ໂອ້ ຫອຍ ຫອຍເລີຍ ຫອຍ ດຽວອອກຢູ່ຈັກ ດຽວອອກຫອຍນະ. ເສົາແລ້ວກໍຍັງບໍ່ໄດ້ເດ້ ເບິ່ງ ເບິ່ງ ຍັງໄດ້ຢູ່ເນາະ ມັນຕ່ຳ 3 ແມັດນີ້ກໍໄດ້ແລ້ວນະ. ໄດ້ 3 ແມັດກໍເຮັດ 3 ແມັດແລ້ວ ຕາມເງິນ ຕາມ ເຮັດຕາມເສົາລາວຫັ້ນແຫຼະ. ເສົາລາວສ່ຳໃດກໍເອົາສ່ຳນັ້ນ. ເສົາ ເສົາ 70 ເລີຍ. ສະປືນເພາະວ່າແຮງດີ. ໂອ້ ງາມເລີຍ ທ່ຽງດີ ເຮົາບໍ່ໄດ້ປັບຫຼາຍເດ້. ສະປືນເອງມັນຊິດີ ທ່ຽງດີເລີຍເດ້. ຫຼາຍຕົ້ນໄດ້ກາເຟລຸກໆ ໂຫ ໄດ້ຫຼາຍລ້ານເຕີບເດ້ນີ້ ຄັນວ່າເກັບນີ້. ປະມານ 2 ລ້ານ 3 ລ້ານນີ້ແຫຼະ. ເນາະ ປະມານນັ້ນ ລາຄານີ້ ສ່ວນແຮງລາຄາກາເຟມັນຂຶ້ນຊ້ຳ. ໂອ້ ຂອບອົກຂອບໃຈຫຼາຍ ຢ້ານຖືກໄມ້ເລີຍ ຢ້ານແຕ່ໄມ້ແຫຼະມັນປຽກ ຄົນນີ້ກໍໄດ້. ໄປແປ້ນໄດ້ຢູ່ເນາະ ໄດ້ແລ້ວ ແຕ່ຄືເພີ່ມໜ້ອຍໜຶ່ງ ໄມ້ແປ້ນບໍ່ຫຼາຍດອກ. ເພາະວ່າເພິ່ນວ່າ 40 ນີ້ໄມ້ແປ້ນ 40 ແຜ່ນ. ໂດຍ ຄືປະມານ 10 ປາຍແຜ່ນ. ໂດຍ ແລ້ວກໍໄມ້ເຊລາມີແລ້ວ ໄມ້ແກ້ວ ເລັວເນາະ. ໂອ້ ໄປຊື້ໄມ້ໝົດເລີຍ ໄປຊື້ຍັງບໍ່ຫຼາຍນະ ຄ່າສ້າງຄ່າຫຍັງ ທີ່ເຫຼືອມີແຕ່ວ່າມາເຮັດແຫຼະ ປະຕູ ປະຕູ ວົງໜຶ່ງ ຊື້ລະວົງໜຶ່ງ ມີເລື່ອງແລ້ວ ມັນກໍເລີຍໃສ່ຈວດ ແບບລາວກໍກຽມຄືກັນແຫຼະ ປ້ຳກໍດຽວນີ້ ຕົວໃດບໍ່ໄດ້ ເບິ່ງ ເບິ່ງ ໄມ້ຄ້າງນີ້ເດ້ ໜ້າເທົ່າໃດນີ້ ເອີຍ ໄມ້ຄ້າງນີ້ ໂອ້ຍ ອັນນີ້ແຫຼະ ຝົນນີ້ກໍໄດ້ ແມ່ນບໍ່ພໍ່? ໂອ້ ວ່າເອົາເມັດດີມາເດ້. ໂອ້ຍເນາະ ສົງໄສລືມແລ້ວນະນີ້ ບໍ່ໄດ້ຮັບງານດົນ. ມາອອກບໍ່ໄດ້ດອກ ມັນເປັນລັອກ ໃນເມັດບໍ່ມີບໍ່? ນຳເບົາລົງກັບພຸ້ນແຫຼະ ຢູ່ກັນບໍ່ດີ ແຕກກໍບໍ່ແຕກໄດ້ຂອງເພິ່ນ ອອກເລີຍແລ້ວນະ ຖິ້ມເລີຍ. ປານໃດ ເຮັດ ຊື້ມາໃໝ່ ບໍ່ມີຢູ່ດອກ ມີບໍ່? ແຕ່ວ່າຂ້ອຍຄິດວ່າຄືຂອງດີແລ້ວນະ ຫຼຸດ ຫົວຫຼຸດນີ້ ໂອ້ ບໍ່ແຕກແລ້ວ ຂອງແທ້ເດ້ ໂຕະບໍ່ແຕກ ແຕ່ວ່າມັນ ຂາດ ຫົວມັນຂາດ. ໂອ້ຍ ຫົວຂາດ. ເດັກນ້ອຍບໍ່ຢ້ານປຽກບໍ່? ບໍ່. ແຂງເລີຍເນາະ. ວັນຈັນບໍ່ບັດນີ້? ໂດຍ. ບໍ່ໄດ້ໄປໂຮງຮຽນບໍ່? ບໍ່. ບໍ່ໄດ້ຮຽນ? ຮຽນຢູ່ແຕ່ຝົນຕົກ. ເອີ ຝົນນີ້ກໍໄດ້. ໂອ້ ມີຕະບິດບໍ່ພໍ່? ເອີ ມີຢູ່. ເອົາຕະບິດມາມ້າງເອົາຫັ້ນ. ມ້າງອອກ. ລາຄາເດ້ ເສຍແຕ່ວ່າມັນຂາດ. ລາຄາ ຫົວຂາດ. ຄັນຫົວບໍ່ຂາດນີ້ຄັກ ຕົກແຕ່ຫຼັງຄາຍັງບໍ່ແຕກ. ອັນນີ້ໄມ້ຂໍ້ສອງ ອັນນີ້ຄືຊິໄດ້ຢູ່ດອກ. ຄົບສຸດແຫຼະ ໄມ້ແປ້ນນີ້ ໄມ້ຫຍັງນີ້. ໄດ້ບໍ່ ຂໍ້ສອງນີ້? ເສັດຕອກໆຂອງມັນນີ້ບໍ່? ບໍ່ ຮະ ແມ່ນບໍ່? ລະວ່າມັນນີ້ ເຂົ້າເມືອງບໍ່? ແມ່ນບໍ່ ທາງເພິ່ນ ແມ່ນຜູ້ນຳເພິ່ນນະ. ໄມ້ຄືໄມ້ເນື້ອອ່ອນນີ້ເນາະ ໄມ້ອັນນີ້. ລາຄາຖືກເດ້ ລາຄາແພງນະ ອ້າຍແດງ. ໄມ້ເກດເຂົາເລື່ອຍຈະດີ ຄືນ້ອຍແລ້ວ ຄືແພງຫຼາຍ ມີເງິນເນາະ ເລີຍເນາະ. ກໍຄືແມ່ນໄມ້ຫີນເນາະ. ປະມານນັ້ນແຫຼະ. ໄມ້ເປືອກດຳ ມັນຕ້ອງມີໄມ້ເປືອກດຳ ໄມ້ເປືອກດຳ. ຄົນນີ້ກໍໄດ້ ແຕ່ວ່າພໍ່ກໍບໍ່ຮູ້ຈັກໄມ້ສັງ ໄມ້ສັງ. ເອີ ກໍວ່າຢາກວ່າຄົບຫັ້ນແຫຼະ ໄມ້ລາວນີ້. ໂອ້ຍ 20 ປີແລ້ວລະປະ ໄມ້ຕົວນີ້ ປະສູງເປັນຫຍັງເນາະ ພວກບໍ່ເປັນ. ເອີ ລາວເບິ່ງເລີຍນະ ວ່ານີ້ ເບິ່ງແຍງເລີຍຢູ່. ແມ່ນເບົານົງກັນຢູ່ພຸ້ນພີ່ນ້ອງເອີຍ ເຮືອນນ້ອງສາລີພຸ້ນນະ. ອ້າວ ເຮົາກໍບໍ່ໄດ້ຊື້ຍັດໃສ່ຖົງ. ຕົວນີ້ບໍ່ແມ່ນແມັດປາຍ 6-7 ແມັດ ແມ່ນ. ຈັກແມັດພໍ່ຕົວນີ້? 6 ແມັດ 5. ໄມ້ລາວ 6 ແມັດ 5. ໄມ້ຄ້າງຕົວໃດ ໄມ້ຄ້າງນະພໍ່? ເອີ ໄດ້ຢູ່ບໍ່ 52 ໄດ້ຢູ່ດອກເນາະ ເຮືອນນ້ອຍເນາະ ເດ້. ກໍເອົາສ່ຳໄມ້ລາວຫັ້ນແຫຼະ ສ່ຳນັ້ນແຫຼະ. ເອີ ໄດ້ຢູ່ 12 12 ເຊັນ. ສອງຢ່າງ 11 ເອີ 11 ແຕ່ວ່າກໍໄດ້ຢູ່ດອກ. ເອີ ຕົວນີ້ບໍ່ ໄມ້ຄ້າງນີ້? ບໍ່ແມ່ນວ່າຕົວນັ້ນ ຕົວນີ້ຊິຍົວ ອັນນັ້ນຊິຍົວ ຊິຍົວ ຊິຍົວ ຊິຍົວໃຫຍ່ກວ່າ ໄມ້ຄ້າງ. ຄັນເຮືອນນ້ອຍບໍ່ເປັນຫຍັງດອກ 5 ຄູນ 6 6 ບໍ່ເປັນຫຍັງ ມັນກໍ ມັນກໍໄມ່ແປນຫຍັງເນາະ. ເພາະວ່າໄປຊື້ໄມ້ກໍແພງເດ້ ຄ້າງ ເປັນ ແລ້ວຊິເຮັດທາງຄູບໍ່ນີ້? ທາງຄູບໍ່? ທາງຄູກໍບໍ່ພໍ ທາງຄູບໍ່ພໍ ອັນນີ້ບໍ່ພໍພຸ້ນເດ້ ຕົວຍົວເດ້ ຕົວເທິງ ມັນກໍພໍແລ້ວເດ້ນີ້ ນີ້ກໍສອງ ພໍກໍເອົາເຂົ້າຄູ ເອີ ຫົກ ທາງຄູ ຫົກ ນີ້ກໍທາງເທິງກໍໜຶ່ງ ມັນກໍເຫຼືອລະ ເອີ ເຫຼືອ ເຮົາເອົາຕົວໃຫຍ່ ເອົາຕົວໃຫຍ່ໃສ່ຢູ່ລຸ່ມ ມັນຈັ່ງແໜ້ນ ຕົວນ້ອຍເທິງກໍໄດ້ ເພາະມັນພຽງແຕ່ຂັດຊື່ໆ ແມ່ນ ມັນນ້ອຍເດ້ ໄມ້ນ້ອຍ ມັນນ້ອຍ ທາງຄູເອົາ ດີພໍນ້ອຍເດ້ ແມ່ນ ພໍແລ້ວ ພໍດີພໍ ພໍດີງາມມາແລ້ວ ອັນນີ້ຊິບໍ່ພໍກໍມີແຕ່ ຈັກຕົ້ນໄປປ້ຳກັບກົກກາເຟຈົ້ານີ້ ບໍ່ປັບບໍ່ດິນນີ້ແດງ ບໍ່ໄດ້ປັບດອກ ໄດ້ແລ້ວ ດິນພຽງແລ້ວ ໄດ້ແລ້ວ ມີແຕ່ວ່າມື້ໃດຊິມາແທ້ໆ ຊ່ວງນີ້ ປະມານ 2 ມື້ຕົວນີ້ແຫຼະ ເພາະຄົນມັນກະເລັ່ງເລີຍນະ ຟ້າມົງຄຸນ 2 ມື້ຕົວນີ້ບໍ່? ແມ່ນ ແຕ່ຝົນບໍ່ຕົກເຮົາກໍມາໂລດ ມາກະເຮັດບໍ່ໄດ້ ຝົນນີ້ມັນກໍຝົນເລີຍແຫຼະ ຝົນເລີຍແຫຼະທ່ານ ຝົນເລີຍ ເຮົາຊິເຮັດຈັ່ງໃດວັນນີ້ ພື້ນໄຟເຮົາເດ້ ຢ້ານມັນຊັອດມັນຫຍັງ ເອີນະ ໄດ້ບໍ່ໄຟລາວຕອນນີ້ນະ ເບິ່ງນະ ສາຍໄຟລາວ ວັດມຸງກ່ອນ ຄົນມຸງກ່ອນນີ້ແຫຼະ ເອີ ເອົາໄປວັດມາມຸງກ່ອນ ເອີ ເພາະວ່າ ໂອ້ ຂຸດຄັນ ຂຸດຫາກາເຟເພິ່ນ. ຕັດໄມ້ໄຜ່ມາເດີ ຕັດໄມ້ຊິໄຜ່ມາພໍ່ ມີບໍ່ໄມ້ຊິໄຜ່? ບໍ່ມີ ພໍ່ບໍ່ມີຊິໄຜ່ ບໍ່ມີຫວາ? ບໍ່ມີເດີ. ຫັ້ນແຫຼະ ເປັນຈັ່ງໃດໄດ້ ຫາໄມ້ມາພໍໄດ້ອັນນີ້. ຄັນຂໍນຳເຂົາເອົາຫາ ນີ້ເດ້ໄມ້ຊິໄຜ່ນີ້ ຂອງໃຜອັນນີ້? ຂໍເອົາ ເຂົາໃຫ້ຢູ່ບໍ່? ມີນະ ຂອງອັນນັ້ນນ້ອງເຂີຍຢູ່ລຸ່ມ ປະມານສາມລຳ ຈະຂໍລຳເທົ່າໃດ? ຂໍເຂົາ ຄັນວ່າເຂົາຊິຂາຍກໍລຳເທົ່າໃດ? ບໍ່ເກີນລຳ 10,000 ເນາະ. ລຳ 10,000 ກໍປະມານເທົ່າໃດ? ຈັກລຳ ໄອ້ແດງ? 30 ບໍ່ ຊິເອົານະ ຈັກອັນ? ເອົາສາມອັນກໍພໍແລ້ວ. ພໍບໍ່? ສາມອັນ ສາມອັນ ເດີ ພໍເດີ. ບອກໃຫ້ ຕໍ່ເສົາເອົາຜ້າບັດ ສາມອັນໃຫຍ່ດອກ 30,000. 50 ເອົານະ. ມັນແລ້ວງານພີ່ນ້ອງເອີຍເນາະ. ມື້ອະໄລຊິໄດ້ມາ? ມື້ຍັງ 2 ວັນ ເບິ່ງຟ້າເບິ່ງຝົນຊະ. ບໍ່ໄດ້ມາ ມື້ເດີ ມື້ເດີ. ແຕ່ຄົນນີ້ບັດນີ້ທີມງານນີ້ ສາມຄົນຄືເກົ່າ ສາມຄົນເກົ່າ ຄືເກົ່າ. ສາມຄົນຄືເກົ່າ. ຜູ້ທີ່ວ່າເຮັດເຮືອນອັນນັ້ນບໍ່? ຫຼືວ່າທ່ຽວ ໄປກໍໄດ້ນອນ ຄືກໍທ່ຽວເບິ່ງກ່ອນ ເບິ່ງສະພາບອາກາດນີ້ ເຮັດນັ້ນເນາະ. ເປັນກະຕູບນອນຄືເກົ່ານີ້ແຫຼະ ຫາກະຕູບໝ່ອງນອນ. ນີ້ແຫຼະພີ່ນ້ອງເອີຍ ຝົນ ໂອ້ຍ ຕົວນີ້ນີ້ມັນເປັນຝົນບາດນີ້. ອໍ ແລ້ວອອກພັນສາພຸ້ນມັນເຊົ້າ. ແມ່ນບໍ່? 17 18 ພຸ້ນມັນເຊົ້າ ຕາມເບິ່ງ. ບ່ອນຢູ່ກໍບໍ່ມີບັດນີ້ນີ້ ທີ່ພັກກໍໄດ້ ມັນກໍຊິຟ້າທີ່ໃສເນາະ ເສຍເວລາກວ່ານີ້ ກໍຫຍຸ້ງນຳຄົນນີ້ແຫຼະ ເພື່ອເຮັດມັນກໍຍາກເນາະ. ບໍ່ ຄັນມີໄປບັດເລີຍເຮັດເນາະ ກົບໄດ້ຢູ່ເນາະ ແມ່ນບໍ່? ເບິ່ງກາເຟລາວເດ້ ປາໂທ້ ພີ່ນ້ອງເອີຍ ໂອ້ ກາເຟລາວ ເສຍດາຍ ບັດແລ້ວໃຫ້ນ້ອງລາວເກັບ ນ້ອງກໍເດີລາວເກັບ. ຊ່ວງນີ້ແຮງກາເຟລາຄາມັນແພງ ແມ່ນ 20,000 ພຸ້ນໂລໜຶ່ງ. ໂອ້ຍ ຊິຕົກແຮງບາດດຽວແລ້ວກໍແລ້ວ. ຂຸດຢູ່ນີ້ເດີ ໃຊ່ແຫຼະ ພໍລະ ນີ້ມັນຂຸດຢູ່ ນີ້ ເຮົາກໍໃສ່ງາມ ງາມຫັ້ນ ກາເຟມີແຕ່ກົກດົກໆຊ້ຳ. ເບິ່ງຜູ້ບ່າວບໍ່? ແນວໃດ ມຸງແນວໃດ ມຸງແນວນີ້ເອົາບໍ່ ໄປວັດ ເລາະມຸງມາ ແມ່ນແຫຼະ. ກົບໄປທາງພຸ້ນແຫຼະ ແອນເລີຍ ຂຶ້ນມາພີ້ນະ ເພາະເຮົາເອົາອັນນັ້ນໄມ້ເຮົາປະຢູ່ ເພາະວ່າເຮົາເຮັດກ່ອນໃຫ້ມັນແຫ້ງກ່ອນນະ ດິນ ໃຫ້ດິນລຸ່ມມັນແຫ້ງ ແຫ້ງກ່ອນໃນດິນ. ແມ່ນ ໃຫ້ລາວເຮັດໂລດແລ້ວມື້ອື່ນ. ໃຫ້ມັນແຫ້ງກ່ອນດິນ. ນ້ອງຊິເຮັດພຽງແຕ່ມຸງນີ້ນະ ບັດນີ້ເຮົາມາເຮັດເອງຫັ້ນ ມັນຊິຕົກໄມ້ຕົກຕອກ. ແຕ່ບັດປະມານສອງແຜ່ນ ປະມານນັ້ນ ສອງແຜ່ນພໍ. ຊື້ມາມື້ອື່ນ ຊິຊື້ມາມື້ອື່ນເຊັນໃຫ້. ເຮັດແຕ່ເບິ່ງນີ້ເນາະ. ໂອເຄ ຊື້ມາມື້ອື່ນ ແຕ່ບັດສອງແຜ່ນ ເງິນສົມທົບຫັ້ນແຫຼະ ນຳມາ. ຝົນກໍບໍ່ຢຸດບໍ່ເຊົາ ຝົນນີ້ກໍໄດ້ຕົກຕະຫຼອດ. ຄັນວ່າອ້າຍມາໄວບາງຢ່າງຫັ້ນ ນັ້ນເຂົາທີມງານເຮົາ ອັນເຂົາເຮັດເລີຍ ມື້ນີ້ມັນມີ ຄ່ອຍມາໃສ່ພີ່ນ້ອງຊ່ວຍເຫຼືອນີ້ ເຂົາຊ່ອຍເດ້. ບໍ່ໄດ້ຍາກ ບໍ່ຍາກດອກ. ບໍ່ຍາກດອກ ມື້ອື່ນກໍໄດ້. ມີແຕ່ທັນເອົາເດີ. ໂດຍ ເອົາໃຫ້ເງິນໃຫ້ດອກ ໄມ້ໄຜ່ເຂົາ ສາມອັນ. ໂດຍ ຊິເອົານີ້ໄມ້ພວກລ້ານ. ໂອ້ ມີບໍ່? ມີຂອງເຂົາ. ບໍ່ມີກໍບໍ່ໄດ້ຊື້ບໍ່? ຊື້ແລ້ວ ກໍໃຫ້ຊື້ໄດ້ຊຸມື້ນີ້. ເອົາໃຫ້ໂລດຂອງເຂົາ ຕົ້ນໜຶ່ງ 10,000 ເດ້ ລຳໜຶ່ງຢູ່ນັ້ນແມ່ນບໍ່? ສາມລຳພໍແລ້ວຊັ້ນ. ໄຜ່ ເອົາເລີຍເນາະ ໃຫ້ແດງເຮັດໃຫ້ມັນແຫ້ງກ່ອນນະ ມັນແຫ້ງຢຽບໄດ້ແດ່ນີ້ ຢ້ານ ທີ່ຢູ່ ນີ້ຍັງຕະປຶດຕະປືນີ້ ນີ້ ຍ່າງໝ່ອງນີ້ ເບິ່ງຕິກາເຟ ກາເຟນີ້ ໂອ້ຍ ເບິດເປັນລ້ານແລ້ວນີ້ ມັນຈະດົກໆ ພຸ້ນ ໂອ້ໂທ້ ກົກດົກໆ ກາເຟເຂົາ. ໂອ້ ເຮືອນຫຼັງນ້ອຍໆ ພີ່ນ້ອງເອີຍ. ເລື່ອງໄມ້ເລື່ອງຕອກະຄົບແລ້ວ ທີ່ເຫຼືອກະຈຶ່ງວ່າກັນໃໝ່. ມື້ນີ້ອ້າຍແດງລາວມາເບິ່ງໄມ້ເບິ່ງຕອກ ວ່າທີ່ຈະສ້າງບ້ານໃຫ້ນ້ອງກະເດີຍເນາະ ພໍ່ແມ່ພີ່ນ້ອງເນາະ. ນີ້ແຫຼະຄືໄມ້ລາວ ນີ້ ໄມ້ນີ້ໜ້າຈະໃຊ້ໄດ້ຢູ່ລາວວ່າ. ໂຕໃດທີ່ວ່າບໍ່ໄດ້ກະພຸ້ນແຫຼະ ບັດລົງມືທຳພຸ້ນແຫຼະພີ່ນ້ອງເອີຍ ລົງມືເຮັດພຸ້ນແຫຼະ ຈຶ່ງມາເບິ່ງກັນອີກຕື່ມ ວ່າໂຕໃດທີ່ມັນບໍ່ໄດ້ກະບໍ່ໄດ້ໃຊ້. ມື້ນີ້ທາງຊ່າງເພິ່ນມາເບິ່ງ ມາເບິ່ງບ່ອນທີ່ຈະສ້າງບ້ານນັ້ນເອງນະພີ່ນ້ອງເນາະ ໃຫ້ນ້ອງກະເດີຍ ພີ້ແຫຼະ. ເຮືອນກໍໜ້າຈະປະມານ 5 ຄູນ 6 ສ່ຳເຮືອນນ້ອງເດີມນັ້ນແຫຼະພີ່ນ້ອງເອີຍເນາະ. ເພິ່ນຈະສ້າງ ແຕ່ວ່າຍັງບໍ່ທັນຮູ້ວ່າມື້ໃດກັນແທ້ຊິລົງມາ ເພາະວ່າທາງນີ້ກະຝົນຕົກຕະຫຼອດພີ່ນ້ອງເອີຍ ຄືເຫັນນັ້ນແຫຼະ. ທີມງານກໍຈົ່ງຈັ່ງຊີ້ເອົາ ເຫັນບໍ່? ບ່າວໂກກໍຈັ່ງຊີ້ເລີຍນີ້ ແຂ່ງຝົນ ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ປາໂຕ ເພື່ອຊິໄດ້ບ້ານພີ່ນ້ອງ ບໍ່ແມ່ນຂອງງ່າຍ ກໍຕ້ອງໄດ້ຕັດກົກກາເຟເພິ່ນຫຼາຍເຕີບເດ້. ພີ້ 2 ປີພຸ້ນເນາະ ຈະປາໄມ້ຕົວນີ້. 17 ກັນ ຂ່າວຊິໄດ້ບໍ່? ຖ້າເບິ່ງອີກ ບັດລາວອອກພຸ້ນແຫຼະ ບັດລາວອອກພຸ້ນ ຖ້າເບິ່ງ ຕົວໃດມັນບໍ່ພໍ ຕົວໃດມັນບໍ່ໄດ້ ຈຶ່ງວ່າກັນໃໝ່. ເຮືອນເກົ່ານີ້ຈັກປີແລ້ວ? ປະມານຈັກປີ ໄດ້ວ່າ ແມ່ນໄປຍ້າຍ. ແຕ່ກ່ອນຢູ່ໃສແຕ່ກ່ອນ? ຕອນມັນຢູ່ພຸ້ນ ຢູ່ບ້ານຫົວເຊ ຫົວເຊບໍ່ໄດ້ເມຍ ບໍ່ສະບາຍ ບໍ່ກັບຢູ່ບ້ານພຸ້ນ ກັບມາແຕ່ຫັ້ນມັນທຸກແຮງ ມາຢູ່ນຳຫວຽດນີ້. ຢູ່ນຳຫວຽດ. ແມ່ເຈົ້າບໍ່ສະບາຍ ເຕັມຕົນເຕັມໂຕນະ ຕຸ່ມ ຂຶ້ນແຮງ ບັດແລ້ວຈຶ່ງມາຕັ້ງຢູ່ນີ້ບ້ານຫັ້ນ. ປິ່ນໜ້າໄປທາງໃດນີ້? ໄອ້ແດງ ມັກຫັ້ນແຫຼະ ເຈົ້າຂອງເຮືອນເພິ່ນມັກ ຂອງແຫຼະ. ໄປທາງໃດນະ? ມັກມາໃສ່ທາງນີ້ບໍ່? ມັກໄປທາງສວນ ເບິ່ງໝາກກາເຟ. ລາວລະປິ່ນໜ້າໄປພຸ້ນ ປິ່ນໜ້າມາພີ້ ທາງໜ້າທາງເລີຍ ມັນຈຶ່ງຄືພໍເນາະ ມັນຈະໄດ້ງາມ ທາງເຂົ້າ. ຍາກດອກນະ ຍາກດອກ. ໄປທາງພຸ້ນມັນບໍ່ຢາກຄັກ ໄປທາງນີ້ແຫຼະ. ໂອ້ຍ ຝົນມັນກໍແດະ ບັດເວລາມັນແດດ ມັນຕາເວັນເຍືອງເຕັມໆໂລດໄດ໋. ມັນປິ່ນໄປພຸ້ນຫັ້ນ ມັນບໍ່ປານໃດ. ແຕ່ວ່າມັນຈະຄ່ອຍລົງບັດນະ. ແມ່ນ ຈັກເຕີນນຳລາວແລ້ວບັດ ຂຶ້ນກັບເຈົ້າຂອງແລ້ວແຫຼະ ຊິເອົາໄດ້ບັດນີ້ ແບບນັ້ນກໍໄດ້ ແບບໃດກໍດີ. ທາງນີ້ກໍໄດ້ນະ ງາມກັບໄປກໍໄດ້ເນາະ. ແຕ່ວ່າຫ້ອງນ້ຳລະນີ້ເບິ່ງນີ້ເນາະ ແຕ່ວ່າປິ່ນໄປທາງນີ້ນີ້ຊິບໍ່ໄດ້ ຄາເຮືອນນັ້ນ. ແນ່ ຄັນປິ່ນມາທາງນີ້ໄດ້ເນາະ ປິ່ນໜ້າມາທາງນີ້ ໄດ້ບໍ່ ປິ່ນໄປທາງພຸ້ນ? ເພາະວ່າເຮົາຢາກໄດ້ໜ້າບ້ານໜ້ອຍໜຶ່ງນະ ໜ້າບ້ານນີ້ບໍ່ຫຼາຍປານໃດ ຫຼັງບ້ານນີ້ຊິຫຼາຍເດ້. ມື້ຍໍກໍຍໍຕົວນັ້ນອອກໄປໜ້ອຍໜຶ່ງກໍຊິໄດ້. ເຮືອນລະອອກ ຍໍບໍ່ໄດ້ເດ້ ຍໍແລ້ວ ເອົາຈັ່ງຊີ້ແຫຼະ ຄືລາວວ່າຫັ້ນແຫຼະ ປິ່ນມາພີ້ ແບບ ຄັນຍໍນີ້ ຍໍນີ້ຫັກແລ້ວເບິ່ງເສົານີ້ໜ້ອຍໜຶ່ງທາງໃນ ບໍ່ພໍເນາະ ຄັນຍໍຫັກເລີຍນະ ເສົາລະ ແນວໃດມັນງ່າຍເຮັດນີ້ແຫຼະ ຂຶ້ນມາພີ້ແຫຼະ ຄັນຍໍນີ້ຫັກເລີຍເຮືອນລາວ ມີແຕ່ມາຢ່າງດຽວນະ ຄັນຍໍນີ້ບໍ່ໄດ້ ລຸເບິດເດ້ ເສົາກໍຍັງລຸເບິດແຫຼະ. ຍໍນີ້ເປັນມ້າງຫັ້ນແຫຼະ. ໂດຍ. ມ້າງກໍຍາກເຈົ້າອີກບັດນີ້ນີ້ ບໍ່ມີທີ່ນອນ. ບໍ່ນອນຍາກ ຍາກອີກ. ບໍ່ມ້າງດອກ. ບໍ່ມ້າງດອກ. ຊິຢູ່ໃສ? ແຮງຝົນແຮງຕົກ. ມີແຕ່ປິ່ນໜ້າທາງນີ້ແຫຼະ ທາງພໍ່ເພິ່ນວ່ານີ້. ມີແຕ່ປິ່ນໜ້າທາງນີ້ແຫຼະ. ປິ່ນທາງນີ້ ມັນຍາກ. ທາງນັ້ນກໍທັງທາງປູກຜັກປູກຫຍ້າກິນ. ເບິ່ງບັດເວລາເຮັດກ່ອນ ຊິເອົາໄມ້ມັດດີໆມາ ແລ້ວກໍຊິແທກເບິ່ງ ຖ້າວ່າມັນໄດ້ ແລ້ວກໍຊິເຮັດໄປທາງນັ້ນ. ໂດຍ ໂດຍ. ເລື່ອງໄດ້ອັນນີ້ໄດ້ຢູ່ດອກ. ມັນຄຸງໜ້ອຍໜຶ່ງກໍບໍ່ເປັນຫຍັງນະ. ແມ່ນ ຄຸງໜ້ອຍໜຶ່ງ ບັດນັ້ນເຮົາກະ ກະວ່າມັນແລ້ວແລ້ວເຮົາກໍມ້າງເນາະ. ແມ່ນ ຂຶ້ນເຮືອນຮຽບຮ້ອຍ ຈັ່ງມ້າງອອກບັດນີ້ ບໍ່ຍາກ ຄຸງໜ້ອຍໜຶ່ງບໍ່ເປັນຫຍັງ. ງ່າຍຢູ່ເນາະ. ຝົນມັນບໍ່ຢຸດບໍ່ເຊົາ ຝົນເອີຍຝົນ. ເອື້ອນນີ້ເດ້. ອັນເອື້ອນກໍເອື້ອນ ຈັກໜ້ອຍກໍມາອີກ. ຮອດຍາມມັນ. ຮອດຍາມມັນ. ເດືອນ 10 ກໍ 10 ມື້ພຸ້ນແຫຼະ. ມີແຕ່ໂຕນີ້ແຫຼະຊິຂຸດອອກ. ພໍຂຸດອອກໂຕນີ້ເດ້. ຕໍ່ ຕໍ່ໂຕນີ້. ຍາກເວລາເຮົາຍ່າງໄປຍ່າງມາລູກ. ອອກໂຕນີ້. ມັນໄມ່ດຸ. ບໍ່ໜາ ດູຊ່າງນີ້ ໄປດູ. ດູໄປເທົ່າ ໄປດູນະ. ໄປດູນ້ຳແລ້ວມາປູກ. ຄິດວ່າໄມ້ດູແກ່ນມັນ. ນັ້ນແຫຼະ. ໂອເຄ ໂອເຄ. ໂອເຄ. ບາດນີ້ພີ່ນ້ອງເອີຍເນາະ ກໍທາງອ້າຍແດງເພິ່ນກໍວ່າມື້ອື່ນມື້ຮືຈຶ່ງຊິມາລົງມື ຖ້າວ່າຝົນບໍ່ຕົກ ກໍເພິ່ນຈະລົງມືມື້ອື່ນມື້ຮື ຖ້າອີກ 2 ວັນ ພີ່ນ້ອງເອີຍເນາະ ເພິ່ນກໍຈະມາ ທາງທີມງານເຮົາກໍຈະມາອັບເດດເລື້ອຍໆ ທີ່ເຫຼືອກໍແມ່ນວ່າທາງພໍ່ນ້ອງກະເດີຍກໍຊິເຮັດກະຕູບໝ່ອງທີ່ພັກໃຫ້ຊ່າງແດງກ່ອນ ພີ່ນ້ອງເອີຍເນາະ. ຄັນເປັນໄປໄດ້ກໍຊິນອນ ຄັນບໍ່ໄດ້ກໍແມ່ນວ່າທ່ຽວເອົາເນາະ ພີ່ນ້ອງເນາະ. ທັງເລື່ອງຕັ້ງເຮືອນນີ້ກໍບໍ່ທັນໄດ້ຮູ້ ບໍ່ແນ່ໃຈວ່າຊິຕັ້ງເບື້ອງໃດ ນັ້ນກໍຍັງບໍ່ທັນຮູ້ ພີ່ນ້ອງ. ຖ້າເບິ່ງອີກຕອນຕໍ່ໄປ ພີ່ນ້ອງເອີຍເນາະ ເພາະວ່ານີ້ກະຝົນກະປົກຄືນ ນ້ອງກະເດີຍປົກຄືນ ປົກຄືນ ປົກຄືນໂຕໄມ້ຮະ ປົກຄືນ. ປົກສ່ຳໃດສ່ຳໜຶ່ງ ເອົາໂຕອັນນັ້ນມາປົກແລ້ວກະແລ້ວ. ນີ້ໄດ້ເຮົາເຕັງນີ້ເນາະ ເຕັງມັນໂພດ. ນີ້ກໍປະມານນີ້ພີ່ນ້ອງເອີຍເນາະ. ຝົນນີ້ບັດເຊົາບັດບໍ່ ອ້ອນນີ້ໜ້າຈະແມ່ນເສັ້ນທາງໄປຮົ້ວໄປສວນເຂົາເຈົ້າພີ່ນ້ອງ. ເບິ່ງແມ່ນສັງຢູ່ໃນນີ້ ນີ້ ເລົ້າເຂົ້າ ເລົ້າເຂົ້າບໍ່ມີເຂົ້າດອກ ມີແຕ່ຢາສູບເພິ່ນນີ້ ປາໂຕ ກໍປະມານນີ້ແຫຼະພີ່ນ້ອງ. ທາງທີມງານເຮົາກໍຈະມາອັບເດດເລື້ອຍໆ ພີ່ນ້ອງເອີຍເນາະ. ທາງເບົາໂກເອງກໍບໍ່ມີຫຍັງມາກມາຍພີ່ນ້ອງເອີຍ ຈົນໄດ້ອັດໜ້າອັດຕາຈັ່ງຊີ້ແຫຼະພີ່ນ້ອງເອີຍເນາະ ເຫັນບໍ່? ໂອ້ຍ ຄລິບນີ້ກໍເບົາໂກກໍຊິໄດ້ຈົບໄປພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ເບົາໂກເຮັດຄລິບຕໍ່ໆໄປເດີພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້ານະ ບາຍບາຍ.